ພໍເຖິງລະດູເຂົ້າສຸກເຫຼືອງ ເຮືອງເຮືອເຕັມທົ່ງນາ ແລະ ເພື່ອເປັນການປະຕິບັດຕາມທິດນຳ ກຸ້ມຕົນເອງ ເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງເທື່ອລະກ້າວ ຕາມທິດນຳທີ່ກະຊວງປ້ອງກັນປະເທດວາງອອກ, ເຮັດໃຫ້ພະນັກງານນັກຮົບພາຍໃນກົມກອງໄດ້ມີຢູ່ມີກິນ, ມີເຫື່ອມີແຮງ, ມີຄວາມສາມາດກຽມພ້ອມເຮັດໜ້າທີ່, ມີຜົນສຳເລັດຕາມການຈັດຕັ້ງຂັ້ນເທິງມອບໝາຍ. ມາໃນວັນທີ 27 ຕຸລາ 2022 ນີ້, ຫ້ອງເສນາທິການທະຫານແຂວງຊຽງຂວາງ ຈຶ່ງໄດ້ພ້ອມພຽງຮຽງໜ້າກັນ ສຸມໃສ່ການເກັບກູ້ເຂົ້ານາປີຂອງຕົນຢ່າງເປັນຂະບວນຟົດຟື້ນ, ເຊິ່ງນຳພາໂດຍສະຫາຍພັນໂທ ພົມມີ ສີບົວພາ ຫົວໜ້າພະແນກບໍລິຫານຫ້ອງເສນາທິການ, ຜູ້ຮັບຜິດຊອບບັ້ນເກັບກູ້ເຂົ້ານາປີ, ພ້ອມດ້ວຍອົງການຈັດຕັ້ງຊາວໜຸ່ມ, ແມ່ຍິງ, ຕະຫຼອດຮອດພະນັກງານນັກຮົບທົ່ວຫ້ອງເສນາທິການເຂົ້າຮ່ວມຢ່າງພ້ອມພຽງ. ໃນນາມຫົວໜ້າຄະນະຮັບຜິດຊອບລົງເກັບກູ້ເຂົ້ານາປີ ໂດຍໄດ້ຮັບການແຕ່ງຕັ້ງຈາກຄະນະພັກ, ຄະນະບັນຊາຫ້ອງເສນາທິການ, ມື້ນີ້ຈຶ່ງໄດ້ນຳພາພະນັກງານນັກຮົບທົ່ວຫ້ອງເສນາທິການລົງມາກ່ຽວເຂົ້ານາປີຂອງຫ້ອງເສນາທິການຢູ່ທີ່ນາຮັກ ບ້ານຄອງ ເມືອງແປກ ແຂວງຊຽງຂວາງ, ເຊິ່ງເນື້ອທີ່ນາທັງໝົດມີຢູ່ 3.2 ເຮັກຕາ. ທົ່ງນາຮັກນີ້ເຊິ່ງຕັ້ງຢູ່ທິດໃຕ້ຂອງບ້ານຄອງ ເມືອງແປກ ແຂວງຊຽງຂວາງ, ຫ່າງຈາກເທດສະບານໂພນສະຫວັນເປັນໄລຍະທາງກວ່າ 40 ກິໂລແມັດ. ເພື່ອຈັດຕັ້ງຕາມທິດຊີ້ນຳ ເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງຂອງຄະນະພັກກະຊວງປ້ອງກັນປະເທດວາງອອກ ໃຫ້ປາກົດຜົນເປັນຈິງນັ້ນ, ພະແນກບໍລິຫານຫ້ອງເສນາທິການກໍໄດ້ສ້າງແຜນການເພີ່ມພູນຜະລິດຜົນປູກຝັງລ້ຽງສັດປະຈຳປີ 2022 ຂຶ້ນ ແລະ ພວກເຮົາເລີ່ມຈັດຕັ້ງປະຕິບັດແຜນການແຕ່ທ້າຍເດືອນພຶດສະພາ ໂດຍໄດ້ລົງມາສ້ອມແປງໝອງຝາຍ, ໄຖນາ, ປັກດຳ ແລະ ປົກປັກຮັກສາ, ເສຍຫຍ້າ, ເອົານ້ຳຫຼໍ່ລ້ຽງ ຈົນມາຮອດມື້ນີ້ ຈຶ່ງໄດ້ລົງມາເກັບກູ້ຜົນລະປູກ ເກັບກູ້ເຂົ້ານາປີ. ເຊິ່ງຄາດກະວ່າຜົນເກັບກູ້ເຂົ້ານາປີປີນີ້ ຈະໄດ້ຢູ່ 10 ເຖິງ 12 ໂຕນ. ນອກຈາກນີ້ແລ້ວ ໃນຫ້ອງເສນາທິການພວກເຮົາກໍຍັງໄດ້ລ້ຽງສັດ ເປັນຕົ້ນແມ່ນງົວ. ປັດຈຸບັນນີ້ ໃນຫ້ອງເສນາທິການພວກເຮົາມີງົວກວ່າ 60 ກວ່າໂຕ ແລະ ໄດ້ປູກຕົ້ນກ້ວຍຈຳນວນທີ່ 250 ກວ່າຕົ້ນ. ຕໍ່ກັບການເຮັດນາຂອງຫ້ອງເສນາໃນປີນີ້ ທາງກອງບັນຊາການທະຫານແຂວງຊຽງຂວາງກໍໄດ້ເອື້ອອຳນວຍຄວາມສະດວກ ເປັນຕົ້ນ ກໍແກ້ໄຂພາຫະນະ ນ້ຳມັນເຊື້ອໄຟ ເພື່ອເຂົ້າສູ່ການຜະລິດໃນປີນີ້. ພ້ອມກັນນັ້ນ ພະນັກງານນັກຮົບໃນຫ້ອງເສນາທິການກໍມີຄວາມສາມັກຄີເປັນເອກະພາບ ແລະ ພ້ອມກັນເຮັດເນາະ ປະຕິບັດຕາມແຜນການຈົນສຳເລັດ ເປັນຕົ້ນລະດູການປັກດຳ ກັນກັບສະພາບການ ແລະ ບັນຫາດິນຟ້າອາກາດໃນປີນີ້ກໍຖືວ່າມີຟ້າຝົນຫຼາຍ ເຮັດໃຫ້ການປັກດຳກໍຖືວ່າໄດ້ຮັບປັກດຳສຳເລັດແຕ່ຫົວປີ. ໃນການລົງມາເຮັດນາປີນີ້ ກໍຖືວ່າຄວາມຫຍຸ້ງຍາກ ກໍມີຫຼາຍສິ່ງທີ່ເປັນອຸປະສັກ ເປັນຕົ້ນ ກະທາງເສັ້ນທາງຍາວໄກ ຂຶ້ນພູລົງຫ້ວຍ ເປັນພູຊັນເຫວເລິກ ຮອດລະດູຝົນ ກໍຖືວ່າມີດິນເຊາະເຈື່ອນເນາະ ໄມ້ໃຫຍ່ລົ້ມທຶບທາງ ເຮັດໃຫ້ການສັນຈອນໄປມາ ເປັນຕົ້ນລົດໂປ່ງດຽວ ກໍຖືວ່າບໍ່ສາມາດທ່ຽວມາໄດ້. ຕໍ່ດິນຟ້າອາກາດໃນປີນີ້ກໍຖືວ່າຝົນຫຼາຍ ເຮັດໃຫ້ຕົວການນ້ຳຫຼໍ່ລ້ຽງ ເປັນຕົ້ນມັນຝາຍເມືອງ ຖືວ່າມີການເປ່ເພ. ເຖິງວ່າພວກເຮົາລົງມາເຮັດນາປີນີ້ກໍພົບຄວາມຫຍຸ້ງຍາກຫຼາຍນານາຫຼາຍປະການ, ແຕ່ພະນັກງານນັກຮົບທົ່ວຫ້ອງເສນາທິການກໍມີຈິດໃຈສຸມໃສ່ປະຕິບັດຕາມແຜນການ ຖືວ່າສຳເລັດຢ່າງຈົບງາມ. ໃນແຜນການສູ້ຊົນໃນຕໍ່ໜ້າ ໃນບັນຫາທີໜຶ່ງ ພວກເຮົາຈະໄດ້ສືບຕໍ່ສ້າງແຜນການໃນການເພີ່ມຜົນຜະລິດຜົນປະຈຳປີ 2023 ເພື່ອໃຫ້ທັນກັບລະດູການ. ບັນຫາສອງ ຈະໄດ້ສືບຕໍ່ປົກປັກຮັກສາສັດລ້ຽງ ແລະ ປູກຫຍ້າລ້ຽງສັດ ແລະ ຄັກກະສັດໃຫ້ເພີ່ມຂຶ້ນ 10 ເຖິງ 15 ໂຕ. ພ້ອມກັນນັ້ນກໍຈະໄດ້ຂະຫຍາຍສວນກ້ວຍ ແລະ ປູກກ້ວຍໃຫ້ໄດ້ 200 ເຖິງ 300 ຕົ້ນໃນປີຕໍ່ໄປ. ເຮົາໃນນາມສະມາຊິກຊາວໜຸ່ມ ພ້ອມດ້ວຍສະມາຊິກຊາວໜຸ່ມຈຳນວນຫຼາຍສະຫາຍ ກໍໄດ້ພ້ອມພຽງຮຽງໜ້າກັນ ສຸມໃສ່ໃນການເກັບກ່ຽວເຂົ້ານາປີປີນີ້. ເຖິງຈະພົບຄວາມຫຍຸ້ງຍາກແນວໃດກໍຕາມ, ຊາວໜຸ່ມເຮົາກໍບໍ່ໄດ້ທໍ້ຖອຍ, ພ້ອມພຽງຮຽງໜ້າກັນສຸມໃສ່ໃນການເກັບກ່ຽວເຂົ້ານາປີປີນີ້ຈົນສຳເລັດຕາມແຜນການ. ໃນໂອກາດທີ່ເຂົ້າມາເກັບກ່ຽວເຂົ້ານາປີປີນີ້, ສະມາຊິກແມ່ຍິງຈຳນວນຫຼາຍສະຫາຍ ກໍໄດ້ພ້ອມພຽງຮຽງໜ້າກັນ ສຸມໃສ່ການເກັບກ່ຽວເຂົ້ານາປີຈົນສຳເລັດຕາມແຜນການ.